ຜ່ານທາງສາຍ ປະມານຢູ່ 100 ໂລ 100 ໂລພີ່ນ້ອງ. ໂອ້ຍ ໃຜເຮັດເພິ່ນທຸກຄົນ. ມາແລ້ວ ມາແລ້ວ. ສະບາຍດີທຸກຄົນ ມາທີມງານອອກລ່າຄືເກົ່າເລີຍນີ້ ເລາະລຽບຕາມ ເລາະລຽບຕາມນ້ຳເຊ. ໂອ້ ມື້ນີ້ກໍນ້ຳຫຼາຍເນາະພີ່ນ້ອງ ນ້ຳຂຶ້ນຫຼາຍ. ບັນຍາກາດແຄມເຊທຸກຄົນ ທີມງານສາຍລ່າເຮົາ. ພີ່ນ້ອງ ລຽບຮ້ອຍ ລຽບຮ້ອຍ ສອງໂຕພີ່ນ້ອງ ລຽບຮ້ອຍທຸກຄົນ ລຽບຮ້ອຍ. ນາຍພານເຮົາຈັດແລ້ວທຸກຄົນ. ລຽບຮ້ອຍທຸກຄົນ ມາແລ້ວ ມາແລ້ວ. ໂອ້ ໃສ່ໂຕໜຶ່ງເດີ. ເອົ້າ ໂຕດຽວນີ້ບໍ່ ຄົນລະຊ້ຳ. ໂອ້ ໂອ້ ແທກໄມ້ເດີ ນີ້ນະພີ່ນ້ອງ ມາແລ້ວ ມາແລ້ວທຸກຄົນ. ຕອນນີ້ທີມງານເຮົາຖືວ່າຄັກຫຼາຍເນາະມື້ນີ້. ມັນຊິຂຶ້ນພຸ້ນມັນບໍ່ໄດ້ ລົງມານີ້ ທາງຢູ່ຄອນຕອນນັ້ນ. ເອີ ໃສ່ໝູນຕົວດຽວນີ້ ໃສ່ມັນໃສ່ ເຕີມເບີກິງ ເອີ ກະໂກ. ພີ່ນ້ອງ ມື້ນີ້ທີມງານເຮົາມາແລ້ວ ນາຍພານທາງສາຍລ່າ ປະມານຢູ່ 100 ໂລ 100 ໂລພີ່ນ້ອງ. ໂອ້ຍ ໃຜເຮັດເພິ່ນທຸກຄົນ. ມາແລ້ວ ມາແລ້ວ ຄັກໆໆໆ ພີ່ນ້ອງ. ໂຕນີ້ລະເປັນໂຕປົກໃໝ່ໆ. ເອີ ໂຕນີ້ຈະໜັກແທ້. ມາແລ້ວພີ່ນ້ອງ ໂອ້ ທຸກຄົນ ມື້ນີ້ນາຍພານເຮົາມາປະມານຢູ່ 13 ຄົນພີ່ນ້ອງ. ນີ້ຄືຫົວໜ້າເພິ່ນຍິງເນາະພີ່ນ້ອງ ຫົວໜ້າຍິງບໍ່ໄກ ປະມານຢູ່ 10 ແມັດພີ່ນ້ອງ. ປະມານ 10 ປາຍແມັດພີ່ນ້ອງ ທຸກຄົນ. ເຮົາກໍລຸ້ນຂະໜາດເນາະ ຄິດວ່າຊິເປັນພານໄມ້ຍິງເນາະ ແຕ່ບໍ່ແມ່ນພານໄມ້ ແນວຊື່ເພິ່ນເດ້. ນີ້ທີມງານເຮົາກຳລັງຕັດໃບລານທຸກຄົນ. ວ່າກຳລັງຊຳແຫຼະທຸກຄົນ. ວ່າມື້ນີ້ໝານເນາະ. ໂອ້ຍ ອັນນີ້ຄືລອຍກະຊົງເຈັບຫາຍອັນນີ້. ດັງ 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 ດັງ. ມາຍ່ຽວຊະ ບ່ອນອັນຍິງຄິວເປັນຄິວເບິ່ງບໍ່. ເອົານີ້ຫີນພົນນີ້ ຖືວ່າກຳລັງຊຳແຫຼະຢູ່ເນາະພີ່ນ້ອງທຸກຄົນ. ຝາກຕິດຕາມແດ່ເດີ ກົດໄລກົດແຊ. ຫຼານເຂີຍເພິ່ນ ເຮົາກໍເກງໃຈແລ້ວເວີຍ. ງານເຮົາກຳລັງດັງໄຟທຸກຄົນ ກຳລັງດັງໄຟເນາະ ແຕ່ວ່າບໍ່ທັນລຸກຈັກເທື່ອ. ນາຍພານເກົ່າເພິ່ນ ມາແລ້ວ ມາແລ້ວ ມາແລ້ວ. ຂ້ອຍຊິພົກຢູ່ແຄມເຊ ມັນຈະໂຫບໃສ່ແຄມເຊ ເຮົາດຽວ. ມາ ທ່ານຈອບເຮົາ ມາເດີ. ນີ້ໆ ທ່ານຈອບ ເດີນໄດ້ ຂ້ອຍລຸກແຕ່ບ່ອນຫັ້ນ ປີ້ງໆ ພີ່ນ້ອງ ເອົາເສື້ອ ພໍດີລຸງຄຸມຂຶ້ນໃສ່ລົດຫັ້ນ ຂ້ອຍກຳລັງ ຊີ້ນໝູປ່າທຸກຄົນ. ຈົກເຂົ້ານະ ກິນມານະ. ແນວນີ້ຈັ່ງວ່າໄປໂຮ່ເນາະ. ໄປມັນນຳເທົ່າເວລາຈົນ ມັນໂຮ່ນະ ໄປນຳເນາະ. ຕາຢາກອອກ ໃນ ຊື້ໄວ້ຫົວໃຈ ໄປນີ້ ກັນຢູ່ຂະໜາດ ຄັນບໍ່ຕາຍເອົາງອກ ມັນຊິນຳຫ້ອຍມັນນີ້. ຄັນບໍ່ມີໝູມີໝາຕາຍໂລດ. ດຽວເດີ ແລ້ວ ເຂົາຈະເຂົ້າກາເຂົາອີກເນາະ. ມາແລ້ວ ມາແລ້ວ ກັບບ້ານທຸກຄົນ. ໂອ້ ຕອນນີ້ຝົນຕົກເລີຍ. ຝົນຕົກແຮງນະທຸກຄົນ. ຈັກທີມງານບໍ່ແມັກ ກັບບ້ານທຸກຄົນ. ທີມງານກັບບ້ານ. ຮອດນ້ຳເຊແລ້ວເນາະທຸກຄົນເນາະ. ແຕ່ວ່າທີມງານເຮົາມາຍັງຜູ້ໜຶ່ງບໍ່ທັນມາຮອດເນາະ. ກະຮອດນ້ຳເຊແລ້ວ ຖືວ່າກັບບ້ານທຸກຄົນ. ທ້າຍສຸດນີ້ກະຂໍຂອບອົກຂອບໃຈ ຫຼືວ່າຂອບຄຸນທີມງານຝັ່ງໄທທີ່ຕິດຕາມຮັບຊົມເດີ. ແລ້ວຝັ່ງລາວຕິດຕາມຮັບຊົມກະຂໍຂອບອົກຂອບໃຈ. ແຕ່ວ່າຕອນນີ້ເຮົາຊິຂ້າມເຮືອກ່ອນທຸກຄົນ. ກັບບ້ານ ກັບບ້ານທຸກຄົນ. ຢູ່ແຂວງ ຮອດແລ້ວ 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 ກັບບ້ານທຸກຄົນ.